ເນາະ. ເດ້ ກຳລັງຍ່າງກັບແມ່ເພິ່ນ ກະເລີຍ ກະເລີຍ. ເອີຍ ສະບາຍດີ. ສະບາຍດີ. ຊິມາເອົາເດ້ລູກຊາຍເຈົ້າໄດ໋ ເປັນຈັ່ງໃດບັດນີ້ຫະ? ໃຫ້ເມືອບໍ່? ໃຫ້ເມືອແລ້ວ. ໃຫ້ເມືອ ມາຢາມໃໝ່ ເວົ້າຈັ່ງຊັ້ນແຫຼະ ໃຫ້ແມ່ ມາຢາມໃໝ່ເດີ. ໂດຍ ເອົາກອດກ່ອນ ກອດແມ່ກ່ອນ. ເອີ ໄປ ເອີ ໄດ້ເກີບ ເມືອເດ້. ໃຫ້ເຈົ້າລະແມ່. ເອີ ເອົ້າ ມາໃຫ້ແມ່ບໍ່ເກີບນີ້ນະ? ໃຫຍ່ ຍັງໃສ່ບໍ່ໄດ້. ເອົ້າ ບໍ່ໃສ່ໄດ້. ໂອ້ ຈະເບິ່ງເດີ ຈະເບິ່ງ ມອບເກີບໃຫ້ແມ່ແລ້ວບັດນີ້ເນາະ. ໂອ້ ນະ ບໍ່ໄດ້ ເອົາໃສ່ ເອົາໃຫ້ເພິ່ນຊະ ເຈົ້າໄປເອົາໃໝ່. ຄົນໄກເດ້ນີ້ ກິນບໍ່ຄົນ ກິນ ສາມໄມ້ບໍ່? ຮະ ເອົາສາມໄມ້. ເຂົ້າເດ້ສາມ ເອົາເຂົ້າ ໂຕນີ້ກໍເອົາ ເອົາໂລດ ເອົາເຂົ້າ 10,000 ພໍແລ້ວ. ຮະ ບໍ່ຕໍ່ກໍຢູ່ບໍ່? ໂດຍ ເອົາ 20 ຊະ. ໂດຍ ນີ້ມາພີ້ຫຳ ກໍເລືອກເອົາໂຕໃດ ຊິເອົາໂຕໃດ ໂຕນັ້ນບໍ່? ເອົາ ບອກອ້າຍເພິ່ນແຫຼະ ໂຕໃດຊິເອົາໂຕໃດ ບອກເພິ່ນແຫຼະ ເພິ່ນເອົາລົງໃຫ້. ເອົ້າ ຂາດແລ້ວບໍ່ຈັກນະ ຂາດບໍ່? ໄດ້ຢູ່ ໄດ້ບໍ່? ໂຕໃດ ຖາມເພິ່ນແດ່ ໂຕໃດຫວດນະ? 15 ບໍ່? ເອົາ ຄັບ ທັກທາຍສະບາຍດີ ສະຫວັດດີເດີ ສະຫວັດດີຊ່ວງບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ພໍດີບ່າວແກ້ວມາຮັບເອົານ້ອງສາຍຟ້າມື້ນີ້ ພີ່ນ້ອງເອີຍເນາະ. ພໍດີມື້ວານນີ້ບ່າວແກ້ວກະພານ້ອງມານອນອົບອຸ່ນກັບແມ່ສຸກກັບພໍ່ຊ່າງ ພີ່ນ້ອງເອີຍເນາະ. ພໍດີມື້ນີ້ບ່າວແກ້ວກໍມາຮັບເອົາເນາະ. ເດ້ ກຳລັງຍ່າງກັບແມ່ເພິ່ນ ກະເລີຍ ກະເລີຍ. ເອີຍ ສະບາຍດີ. ສະບາຍດີ. ຊິມາເອົາເດ້ລູກຊາຍເຈົ້າໄດ໋ ເປັນຈັ່ງໃດບັດນີ້ຫະ? ໃຫ້ເມືອບໍ່? ໃຫ້ເມືອແລ້ວ. ໃຫ້ເມືອ. ເປັນຈັ່ງໃດຫຳ? ຊິເມືອບໍ່ ຫຼືຍັງຊິນອນບໍ່? ຮະ? ຫຶ? ເມືອ. ຊື້ເລື່ອງຫວດອັນ ຮະ? ຊື້ຫວດ. ຫວດເປັນຫຍັງຫຳ? ຫວດໜຶ້ງເຂົ້າບໍ່ໄດ້. ໜຶ້ງເຂົ້າບໍ່ໄດ້. ເມືອຢູ່ແລ້ວ. ໂດຍ ຕ້ອງໄດ້ເມືອ. ໂດຍ ເຮັດຈັ່ງໃດກ່ອນຊິເມືອ? ຂອບລາແມ່ສຸກເປັນຈັ່ງໃດ? ເອົາ ຂອບເພິ່ນກ່ອນ. ໄປ ກອດເພິ່ນກ່ອນ. ໄປ. ຂອບບໍ່ເປັນ. ເອົາ ຂອບແຫຼະ ແມ່ເອີຍ ຊິເມືອກ່ອນເດີວ່າ. ເມືອກ່ອນເດີ. ໂດຍ ແມ່ສຸກຕອບວ່າຈັ່ງໃດບັດນີ້? ເມືອ. ເມືອ ໃຫ້ເມືອບໍ່? ໂດຍ ເມືອແຫຼະ. ໂດຍ ມື້ໜ້າຊິມາຢາມໃໝ່ ເວົ້າຈັ່ງຊັ້ນແຫຼະ ໃຫ້ແມ່ ຊິມາຢາມໃໝ່ເດີ. ໂດຍ ເອົາກອດກ່ອນ ກອດແມ່ກ່ອນ. ເອີ ໄປ ເອີ ໄດ້ເກີບ ເມືອເດ້. ໃຫ້ເຈົ້າລະແມ່. ເອີ ເອົ້າ ມາໃຫ້ແມ່ບໍ່ເກີບນີ້ນະ? ໃຫຍ່ ຍັງໃສ່ບໍ່ໄດ້. ເອົ້າ ບໍ່ໃສ່ໄດ້. ໂອ້ ຈະເບິ່ງເດີ ຈະເບິ່ງ ມອບເກີບໃຫ້ແມ່ແລ້ວບັດນີ້ເນາະ. ໂອ້ ນະ ບໍ່ໄດ້ ເອົາໃສ່ ເອົາໃຫ້ເພິ່ນຊະ ເຈົ້າໄປເອົາໃໝ່ ເຂົ້າຕະຫຼາດຈັກໜ້ອຍເດີ. ເອົາ ແມ່ສຸກເຈົ້າຊຸບແລ້ວແຫຼະ. ພໍດີເລີຍ ລູກຊາຍເອົາໃຫ້ ເອົາໃຫ້ດີໆແຫຼະຫຳ ຍື່ນໃຫ້ເພິ່ນ ຍື່ນໃຫ້ເພິ່ນ ຈັບຍື່ນ ໂດຍ ເອົາໃຫ້ແມ່ຊຸບລອງເບິ່ງ ເອົາ ຖືກບໍ່? ຜົມຢ້ານມົດກັດເຫຍ. ດຽວລະມົດເຫຍ. ຊຸບເບິ່ງດູແມ່ສຸກ ຖືກບໍ່? ຖືກເນາະ. ເອີ ເດ້ ປັບເລີຍ. ພໍດີລູກຊາຍເພິ່ນກະເອົາເກີບມາມອບເນາະ. ເກີບນີ້ໃຜຊື້ມາໃຫ້ລູກ? ອ້າຍບີ້. ອ້າຍບີ້. ອ້າຍບີ້ຊື້ໃຫ້ ແລ້ວກະເພິ່ນຊຸບບໍ່ຖືກ ແລ້ວກະເລີຍມອບໃຫ້ແມ່ສຸກວ່ານັ້ນ. ປໍ ເປັນຕາຮັກຕາແພງອີ່ຫຼີພີ່ນ້ອງເອີຍເນາະ. ປາໂຕ ສະເພາະເປັນລູກແມ່ອີ່ຫຼີອັນນີ້ເນາະ. ເປັນຈັ່ງໃດນອນຄືນນີ້? ນອນຢູ່ເປ້ໄດ້ມື້ຄືນ. ເຈົ້ານອນຜູ້ດຽວ? ນອນຢູ່ເປ້. ແມ່ບໍ່ໄດ້ກອດບໍ່? ເຮົານອນຢູ່ເປ້. ຮະ? ແມ່ສຸກບໍ່ໄດ້ລັກກອດເຈົ້າບໍ່? ໂອ້. ໄປ ນອນເອົາໄປ ນອນພ້ອມບໍ່ຊ່າງ ໄປ ເມືອ ໂດຍ ເອົາ ເມືອບັດນີ້ ເອົາ ບາຍບາຍເພິ່ນກ່ອນ ບາຍບາຍ ຈຸບລາ ເອົາ ຈຸບລາ ເມືອ ໂອເຄ ກັບກ່ອນເດີ ບັດນີ້ ເອີ ມີການກອດອີກ ເພິ່ນໄປ ບາຍບາຍເດີ ໂດຍ ມື້ໜ້າມາຢາມໃໝ່. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວຊິພານ້ອງສາຍຟ້າກັບລະເດີພີ່ນ້ອງເດີ ເພາະວ່າກະບ່າວແກ້ວພາເພິ່ນມາເນາະ ມານອນອົບອຸ່ນຄືນໜຶ່ງ ລະພໍດີບ່າວແກ້ວກໍມາຮັບເອົາເນາະ ພີ່ນ້ອງເນາະ ພາໄປຕ້ອງມາຮັບເອົາເນາະ ພີ່ນ້ອງເນາະ ຕ້ອງມາສົ່ງຮອດເຮືອນຮອດຊານເພິ່ນເອງ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ພໍດີບ່າວແກ້ວກໍຊິຂັບລົດເມືອເດີ ພີ່ນ້ອງເດີ ໂດຍ ເປັນໃດຫຳ ຄິດຮອດບໍ່? ຄິດຮອດຢູ່ ຄິດຮອດແມ່ເນາະ ໂດຍ ແມ່ກັບພໍ່ເນາະ ໂດຍ ກິນເຂົ້າກັບຫຍັງມື້ແລງ? ຍັງບໍ່ຮູ້ ບໍ່ຮູ້ເນາະ ມີແຕ່ເຮົາໄປຊື້ຢູ່ຕະຫຼາດດົງເຫັນເນາະ ໂດຍ ຢູ່ເຮືອນເຮົາກໍບໍ່ຮູ້ ໂດຍ ເຮົາຊື້ແລ້ວກໍໄປກິນຢູ່ພຸ້ນ ໂດຍ ພໍດີບ່າວແກ້ວຊິພານ້ອງເມືອເດີ ພີ່ນ້ອງເດີ ພໍດີໄປ ຍັງໄປຊື້ຫວດ ແລ້ວກໍເຂົ້າໃຫ້ນ້ອງອີກແດ່ເນາະ ພີ່ນ້ອງເນາະ ເຂົ້າເຫັນເຂົາຍັງບໍ່ທັນໄດ້ໜຶ້ງ ໂດຍ ເອົາ ໂອເຄ ໄປກ່ອນ ເອົາ ພໍດີຮອດຕະຫຼາດດົງເຫັນແລ້ວ ພີ່ນ້ອງເອີຍເນາະ ຊິຊື້ເຂົ້າເມືອກິນບັດນີ້ເນາະ ພີ່ນ້ອງເອີຍເນາະ ເຂົ້າຂອງກິນ ໄປ ເຈົ້າຢາກກິນຫຍັງ ເຈົ້າໄປເລືອກເລີຍຫຳ ໄປ ເດ້ ໄປ ນີ້ຂອງກິນຢູ່ພີ້ ເຈົ້າຊິເອົາຫຍັງ ເອົາໂລດ ຮະ ເອົາ ເຈົ້າເອົາເລີຍເລືອກ ບໍ່ ອ້າຍບໍ່ໄດ້ເລືອກດອກ ເຈົ້າເລືອກໂລດ ເຈົ້າຢາກຫຍັງເຈົ້າເອົາໂລດ ເຈົ້າຢາກກິນຫຍັງເອົາໂລດ ໂຕນີ້ແລ້ວແຕ່ເຈົ້າ ເອົາໂຕໃດກໍໄດ້ ໂຕໃດ ກົ້ນໄກ່ ກົ້ນໄກ່ເດ້ນີ້ ກິນບໍ່ກົ້ນ ກິນ ຮະ ເອົາສາມໄມ້ ເຂົ້າເດ້ສາມ ເອົາເຂົ້າ ໂຕນີ້ກໍເອົາ ເອົາໂລດ ເອົາເຂົ້າ 10,000 ພໍແລ້ວ ຮະ ບໍ່ຕໍ່ກໍຢູ່ບໍ່ ໂດຍ ເອົາ 20 ຊະ ໂດຍ ຊື້ເພື່ອໝໍ້ຕໍ່ແດ່ເພິ່ນວ່າ ເອົາເຂົ້າ 20,000 ສົ່ງໄປຢູ່ໜ້າແຫຼະ ອາດານມາເອົາບໍ່ ຈັກຄົນຢູ່ເຮືອນນະ? ເຮົາກໍບໍ່ໄດ້ຮູ້ ບໍ່ຮູ້ ເຂົາໂທມາ ເຂົາບໍ່ໄດ້ເປີດກ້ອງ ອໍ ເອີ ຊື້ຫວດໃຫ້ເຂົານຳ ຊື້ຫວດຢູ່ໃສມີ? ຢູ່ໃນຕະຫຼາດນີ້ບໍ່? ຢູ່ນອກມີບໍ່? ຢູ່ນອກບໍ່ມີ ແຖວດົງກິໂລຄືຊິມີເນາະ ເອີ ແຖວດົງກິໂລນະມີເຂົ້າ ໂດຍ ພໍດີແຫຼະ ຊື້ຢູ່ດົງກິໂລເລີຍ ໂດຍ ເທົ່າໃດອ້າຍ? 80,000 ບໍ່? 80,000 ໝົດແສນ ເອົານ້ຳເລີຍ ເອົານ້ຳກິນແດ່ ສອງຕຸກ ເອົາ ເຈົ້າບໍ່ກິນບໍ່? ມີບໍ່? ເອົາຕຸກດຽວເດີ ນ້ອງສີຟ້າເພິ່ນບໍ່ເອົາ ເອົາຕຸກດຽວພໍ ໄປຊື້ນ້ຳອີກ 40,000 ຖືເອົາ ຂອບໃຈເດີ ໂດຍ ຊິໄດ້ກັບແລ້ວ ຊິໄປຊື້ຫວດອີກມື້ນີ້ ໂອ້ ເນາະ ໄປເຈີກັນຢູ່ພຸ້ນອີກເດີພີ່ນ້ອງເດີ ເພາະວ່າຊື້ເຂົ້າກໍຮຽບຮ້ອຍແລ້ວ ກໍຕາມໃຈນ້ອງເພິ່ນ ເພິ່ນຢາກກິນຫຍັງກໍຊື້ໃຫ້ ແລ້ວແຕ່ເພິ່ນ. ທ້ເຮີ້ຍ. ເປັນໄດ້ມາຕະຫຼາດ ຍັງຫວດຕິບັດນີ້ ຊື້ຫວດເນາະ. ໂດຍ ໄປບັດນີ້ ໄປເດີ ໄປກ່ອນເດີພີ່ນ້ອງເດີ. ລົງຊື້ຫວດກ່ອນ. ມີຄົນຢູ່ບໍ່? ຊື້ຫວດແດ່. ນີ້ມາພີ່ຫຳ ກໍເລືອກເອົາໂຕໃດ ຊິເອົາໂຕໃດ ໂຕນັ້ນບໍ່? ເອົາ ບອກອ້າຍເພິ່ນແຫຼະ ໂຕໃດ ຊິເອົາໂຕໃດ ບອກເພິ່ນແຫຼະ ເພິ່ນເອົາລົງມາ. ອ້າວ ຂາດແລ້ວບໍ່ຈັກນະ ຂາດບໍ່? ໄດ້ຢູ່ ໄດ້ບໍ່? ໂຕໃດ ຖາມເພິ່ນແດ່ ໂຕໃດຫວດນະ? 15 ບໍ່? 15 ພັນ. ຖືເອົາໄດ້ບໍ່ຫຳ? ຖືຫຼືຫ້ອຍເອົາ? ຖືໂລດ ຖືກໍໄດ້ ຫ້ອຍກໍໄດ້ ແລ້ວແຕ່ເຈົ້າ. ພໍ່ແມ່ພີ່ນ້ອງ ພໍດີຢາກຄ່ຳແລ້ວພີ່ນ້ອງເອີຍ. ພໍດີເມື່ອຮອດເຮືອນເພິ່ນກໍຊິແມ່ນຄ່ຳໆໜ້ອຍໆເນາະພີ່ນ້ອງ ປະມານນັ້ນ. ໂດຍ ຂອບໃຈເດີ. ໄປ ບັດນີ້ໄປເຈີກັນຢູ່ບ້ານນ້ອງສາຍຟ້າເດີ ບັດນີ້ເດີພີ່ນ້ອງເດີ. ໂດຍ ໄປກ່ອນ. ມາຮອດແລ້ວພີ່ນ້ອງເອີຍເນາະ ພໍດີມາຮອດເຮືອນນ້ອງສາຍຟ້າແລ້ວ. ເອົາ ໄຄໆຫຳ ພໍດີຢາກມືດໆໜ້ອຍໜຶ່ງພີ່ນ້ອງເອີຍເນາະ. ໂຕ ເອົ້າ ເອົ້າ ໄຂເບິ່ງດູ. ເປັນໃດ? ໄຂບໍ່ໄດ້ບໍ່? ຮະ? ໃສ່ກະຕ່າລົດ. ປຶບ ນະ ເພິ່ນເກາະອີ່ຫຍັງອີກບາດນີ້? ຮຽບຮ້ອຍ. ອ້າວ ບັກດຳແລ່ນມາຫາເລີຍບາດນີ້. ຮະ ຫ້ອງເລີຍ. ເອົາແມ່ ມາເອົາແມ່ຂອງກິນນີ້ຄັບ. ເຮົາອາບນ້ຳແລ້ວ ອາບນ້ຳທີໜຶ່ງ. ບໍ່ ນ້ຳກະປະກະຕາຫັ້ນ. ເຈົ້າອາບນ້ຳແລ້ວບໍ່? ອາບແລ້ວ. ໄດ້ຫວດເດ້ຊະ ເອົາເລີຍຫວດ. ອາບຈະເປັນດີ ອາບ ດີບອກໃຫ້ອາບນ້ຳ. ໂອ້ ໄປ. ເອົາ ລະວັງເດ້ ບັກດຳຊິກິນຫຳ ຫຳບັກດຳຊິກິນ. ເອົາກິນໄປຫັ້ນຢູ່ສຸກະ. ໄປ ເພິ່ນຢາກເຂົ້າແລ້ວບໍ່ຈັກ. ໂອ້ ມາຕໍ່ ດຽວໄວ້ຮຸນຄົວກໍໄດ້. ອີຫຍັງໂຕ ເຮີ້ຍ ໃຜຢູ່ເຮືອນ? ໂອ້ ແກະເສື້ອ ອອກມາພີ້. ໄປ ກໍພໍດີມືດຫູມືດຕາເລີຍ ເຂົ້າມາພີ້. ເອີຍ ໄປ ເຂົ້າໄວ້ ພາອ້າຍກິນເຂົ້າ. ພໍດີມືດເລີຍ. ເກືອນ້ອງດຳເດີ ຫຳເດີ ຈັກໜ້ອຍເດີ. ອອກມາ ໄປຖາມຕໍ່. ສະບາຍດີຫຳ. ມານອນເປັນໝູ່ນຳນ້ອງບຸນທະວີບໍ່? ໂດຍ. ເປັນຈັ່ງໃດ ນອນຝັນດີຢູ່ຕິ? ກິນເຂົ້າລະ? ຄັນວ່າຍັງບໍ່ທັນກິນກໍກິນນຳນ້ອງສາຍຟ້າເດີ. ເດ້ ອ້າຍຊື້ອັນນ່າ ອີຫຍັງກໍຫຳ ເຈົ້າຊື້ຫຍັງມາຕອນອ້າຍ? ອົ່ວ. ອົ່ວ ແລ້ວກະກົ້ນໄກ່ ເຂົ້າ. ເອົາມາແມ່ ພາອ້າຍກິນເຂົ້ານະ. ເຈົ້າຢາກເຂົ້າແລ້ວບໍ່? ໃຊ່ແລ້ວ. ບໍ່ ອ້າຍກິນແລ້ວ ອ້າຍນະ. ໄປ ພາກັນກິນເຂົ້າຫຳ ໄປ. ໄປເຂົ້ານະ ອ້າຍຊື້. ໂອ້ຍ ອ້າຍຄາວຽກເດ້ ແລ້ວກໍໄປຮັບຄຳ. ລາວບໍ່ມາຕິ? ອີ່ຫຼີ ມັນລາວບໍ່ໄດ້ມາ. ຍັງບໍ່ຢາກກິນອີ່ມເລີຍ. ອີ່ມບໍ່? ຖ້າຕອນແລງແຫຼະ. ໂດຍ. ຖ້າຖາມນອນໄອ້ບີ. ຫຶ? ຖ້າຖາມນອນໄອ້ບີ. ບໍ່? ໂດຍ. ໂອ້ຍ ບີລາວບໍ່ມາແລ້ວ ລາວຊິເມືອພຸ້ນ. ມື້ອື່ນພຸ້ນແຫຼະ ຄັນລາວມາກະ. ລາວບໍ່ໄດ້ເອົານວມມາ ມັນສະລິບ. ເອົານວມ. ໂອ້ ພິລຶກແທ້. ກໍຢາກເປັນໜ່ວຍເນາະ. ມື້ນີ້ກໍຊິນອນພີ້ບໍ່ຫຳ? ໂດຍ. ນອນເປັນໝູ່ພໍດີລະ. ວ່າລະລົງຫຼິ້ນປານສົດຄົນມ່ວນ. ໂດຍ ພໍດີລະຮັກແພງກັນ ມີຫຍັງກະລະມັດລະວັງເລີຍ ການໄປການມາກະ. ນີ້ມັນກໍຢູ່ທາງເລີຍນັ້ນແຫຼະ. ເປັນໃດໆມື້ນັ້ນຫຳ? ຮະ? ເປັນໃດໆເລື່ອງລາວນະ? ວ່າ ມື້ເຂົາມານີ້ ເຂົາມາຊວນຕີ ຊວນຕີກັນ. ເອົ້າ ບໍ່ແມ່ນທີ່ເຈົ້າຜິດເຂົາບໍ່? ແຕ່ເຂົາຊວນຊຸມເຮົາຕີແຕ່ເຫິງແລ້ວ ຊຸມເຮົາບໍ່ຕີ. ໂອ້ ຫວ່າງແລງນີ້ເຂົາກໍຂີ່ລົດໄກມາ ຊຸມເຮົາກໍນັ່ງຫຼິ້ນ ເຂົາວ່າຕີບໍ່. ອ້າວ ມື້ແລງນີ້ກໍມາອີກ ສອງຄົນ. ປາໂຕ ຄືເກົ່າແທ້ວ່າ. ຄົນຈ່ອຍໆນ້ອຍໆ ຄົນຈ່ອຍໆນ້ອຍໆເນາະ. ເຮົາບໍ່ຢ້ານດອກ ເຮົາຈ່ອຍໆ. ເຂົາວ່າເຮົາມາດເກີນ. ນະ ເຂົາວ່າເຈົ້າມາດ. ໂອ້ຍ ກະໜ້າຕາເນາະ ບໍ່ແມ່ນວ່າຊິໄປມາດເນາະ. ໂອ້ຍ ເຂົ້າໃຈຜິດແຫຼະ. ເພິ່ນມາໃນກົກຫວາກະເວົ້າເນາະ ໃຫ້ກະຕື່ມ ພາກັນນອນໃຫ້ກະຕື່ມ. ໂດຍ ຍ່າງເອົາເປ້ພໍດີໝູ່. ຈັກຄົນເຂົ້າມາມື້ນະ? ປະມານຫ້າຫົກຄົນ. ເອີ ກາຍຫ້າຫົກຄົນ ຄົນເຮົາກໍຫົກ ຄົນເຂົາປະມານເກົ້າຄົນ. ໂດຍ ມີຫຍັງກະຢ່າຫຳເອີຍ ແຕ່ແນມເຮົາບໍ່ຜິດລະກະບໍ່ເປັນຫຍັງ. ເຂົາແບບເຂົາມາວົນວຽນ ແບບເຂົາຢາກຊອກເລື່ອງບໍ່ ຫາເລື່ອງກະ ເຮົາກະບອກຜູ້ໃຫຍ່. ຄັນເປັນຫຍັງມານະ ຄັນເຂົາມາແບບເຂົາຢາກມາຕີແທ້ຫັ້ນນະ ມີແຕ່ບອກຜູ້ໃຫຍ່ເພິ່ນວ່າເປັນແນວໃດ ຄືວ່າເຂົາຢາກມາຕີຫັ້ນນະ ແຕ່ເຮົາບໍ່ໄດ້ຜິດ ລະກະບອກຜູ້ໃຫຍ່ເພິ່ນ ເພິ່ນເວົ້າໃຫ້ຫັ້ນນະ. ຄັນເຈົ້າຊິຕອບໂຕ້ກະບໍ່ໄດ້ຫຳເອີຍ ມີແຕ່ວ່າຍອມເຂົາຊະເນາະ ເພາະວ່າເຮົາກະມັນນ້ອຍຄົນເດ້ ເຂົາພັດຫຼາຍ. ຈັກໜ້ອຍບັດເຈົ້າບັດຢາກເຂົ້າໄປເມືອບ້ານເມືອຊ່ອງເດ້ຊະ ເຂົາດັກຕີເດ້. ມີຫຍັງກະເຮົາກະຈຶ່ງຍອມເຂົາ ຍອມເຂົາກະບໍ່ວ່າກັນ ຈຶ່ງຮັກແພງນຳເຂົາກະໄດ້ຫັ້ນນະ. ມີແຕ່ເຮົາບໍ່ຕອບໂຕ້ເຂົາກະໂອເຄ. ບໍ່ ເຮົາບໍ່ຢາກເວົ້ານຳເຂົາກະບໍ່ເປັນຫຍັງ ຖ້າເຮົາບໍ່ເຮັດຫຍັງເຂົາ. ໂດຍ ຍອມເຂົາ. ມີແຕ່ຍອມຫັ້ນແຫຼະ ບໍ່ຕອບໂຕ້ລະກະຢ່າ ແບບບໍ່ເວົ້າລະກະບໍ່ເປັນຫຍັງຫັ້ນນະ ມີແຕ່ເຊີຍໃຜເຊີຍມັນຫັ້ນນະ. ແຕ່ກະຢ່າເຂົາ ເຂົາຢາກ ມາຫາໂຊກໄວ. ຮອດລະບໍ່? ຮອດແລ້ວໄດ໋ ນ້ອງໄອ້ບີ ໄອ້ບີ ໃສ່ໄອ້ບີ. ໂດຍ ມື້ໃດມາແກ້ວ? ຍັງບໍ່ຮູ້ ມື້ອື່ນມື້ຮືນີ້ແຫຼະ ປະມານວັນທີອີ່ຫຍັງກະ ວັນທີ 2 ວັນທີ 3. ອັນນີ້ວັນທີຫຍັງເລີຍ? ມື້ນີ້ວັນທີ 30 ມື້ອື່ນກໍວັນທີ 1 ເພິ່ນມາເອົາເຄື່ອງມາຂາຍແລ້ວເດ້. ຄັນຢາກໄປຫຼິ້ນກໍພໍດີ ຈຸອ້າຍຊິໄປ ພາໄປ ແລ້ວກໍໄປຫາ. ເງິນເຮົາບໍ່ມີເງິນເທົ່າໃດ ໄອ້ບີວ່າຊິເຕີມບັດ ເຮົາບໍ່ມີເງິນເຕີມບັດ. ໂອ້ ໂອ້ຍ ຊິໃຫ້ຢູ່ດອກ ໄປຫຼິ້ນບຸນຫັ້ນນະ ສະແນມທີ່ເຈົ້າໄປຫັ້ນນະ ຫຼາຍໆຄົນ. ບອກໃຫ້ຊື້ຫວດມາ ກໍບໍ່ຊື້ຫວດມາຈັກ. ຊື້ລະເດ້ ອ້າຍຊື້ໃຫ້ແລ້ວ ຊື້ຂອງກິນນັ້ນເດ້. ຫວດຈິລຸເລີຍ ເອົາໜຶ້ງເຂົ້າເຊົ້ານີ້ໜູກັດ. ເປັນຫຍັງໜູກັດ? 15 ຍັງເຫຼືອ 15 ພັນ. 15 ພັນ. ເບິດຕັ້ງແຕ່ມື້ຄືນນີ້ແຫຼະ. ນີ້ເຮົາເຕີມມື້ຄືນນີ້ເຮົາ. ເອີ ໂທລະສັບເຮົາກໍມີ. ເປັນຈັ່ງໃດນ້ອງໄປນອນຢູ່ພຸ້ນ? ເອີ ເປັນຫຍັງບໍ່? ກະຢ້ານຢູ່ໜ້ອຍໜຶ່ງ. ຢ້ານບໍ່? ອັນເດ ວ່າໄດ້ໂທບອກມັນຕໍ່ ມັນບໍ່ມີລົດອອກມາ. ມື້ຄືນນີ້ຕໍ່ມານອນນຳບໍ່? ບໍ່ ນອນຄົນດຽວ. ນອນຄົນດຽວເລີຍ. ມື້ນີ້ເຮົາຄິດວ່າຊິພາຊິບໍ່ມາ ມັນຄ່ຳແລ້ວ. ເຮົາກໍເລີຍເອົາມາຕໍ່ມານອນນຳ. ນອນຄົນດຽວ ຈັກສຽງມັນຫຍັງກໍກອກແກກໆ ເອີ ຢ້ານ ຢ້ານ. ບັດນ້ອງເດ້ນອນຜູ້ດຽວຕະຫຼອດ ຄືບໍ່ເຫັນວ່າຫຍັງ. ມີຫຍັງກໍຮັກແພງເດີ ຫຳເດີ ເດີ ຕໍ່ເດີ ຮັກແພງກັບ ຊິເມືອໂຮງຮຽນ ນ້ອງບຸນທະວີ ນ້ອງສາຍຟ້ານີ້. ແມ່ນແຫຼະ ອ້າຍກໍຊິກັບເມືອແລ້ວ ມັນຄ່ຳ. ເຫັນນີ້ນະ ໂດຍ ຄິດວ່າບ້ານ ບໍ່ ມື້ອື່ນອ້າຍກໍມີວຽກເດ້ ຄາວຽກ ແລ້ວກໍມື້ອື່ນພຸ້ນແຫຼະຊິເມືອ ເພາະວ່າເອື້ອຍເຈົ້າຂາຍເລກເດ້ ມື້ອື່ນກໍມື້ເອົາຫຼານເຈົ້າເດ້. ມື້ນີ້ບໍ່ໄດ້ຂາຍ ແຄ່ແນ່ຢູ່. ພາກັນກິນເດີ ເຂົ້າເດີ. ບັດນີ້ບ່າວແກ້ວກໍມາສົ່ງນ້ອງສາຍຟ້າມາຮອດເຮືອນແລ້ວ ພີ່ນ້ອງເອີຍເນາະ. ພໍດີກັບມີນ້ອງຊາຍຕໍ່ແດ່ ແລ້ວກະນ້ອງບຸນທະວີ ຫັ້ນເດ ເຫັນບໍ່? ອ້າວ ມັນວ່າເພິ່ນຊິໄປແລ້ວ ຊື້ນ້ຳກ້ອນມາເລີຍ. ຊື້ນ້ຳກ້ອນອີກ. ເຕີມນຳບ່າວແກ້ວໄດ້ 4,000. ອີຫຍັງ? ເນັດ. ເນັດບໍ່? ບໍ່ມີໄດ້ນຳອ້າຍນະ ບໍ່ມີເນັດ. ເອົາເມືອຍ່າງແລ້ວບັດນີ້. ຊື້ນ້ຳກ້ອນມາເລີຍ. ຊື້ນ້ຳກ້ອນມາເລີຍເພິ່ນວ່າ. ເທົ່ານັ້ນເດີ ອ້າຍຊິກັບກ່ອນເດີ. ໂດຍ ປິດໄດ້ໄໝ? ບໍ່ ປິດຄລິບເບິ່ງດູ. ປິດເລີຍ. ເອົ້າ ຄືເຈົ້າປິດມື້ວານນີ້ ເຮັດຈັ່ງໃດຊະ? ເຈົ້າປິດມື້ວານນີ້ຊະ? ລືມ ລືມນີ້ແຫຼະ. ປິດໃໝ່. ເນາະ ພີ່ນ້ອງເອີຍເນາະ ພໍດີບ່າວແກ້ວມາສົ່ງກະເຖິງເຮືອນແລ້ວ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກໍຊິຂໍໂຕເດີນທາງແລ້ວ ມືດຄ່ຳແລ້ວ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ ໂດຍ.